ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ເຜົາໄກ່ມື້ນີ້ກໍໄດ້. ໄກ່ມາກິນເຂົ້າ. ເດັກນ້ອຍກໍໜີລົງຖຽງເບິດລະ. ເຜົາເຂົ້ານາຫວ່ານນຳ ຢ້ານໄກ່ກິນເບິດກ່ອນມັນອອກ. ນ້ອງເນີຍ ນ້ອງລາຊາ ຢາກຖອດໃຈແລ້ວແຫຼະເບິ່ງ. ຕອນນີ້ຢາກໄປຢູ່ນຳແມ່ແລ້ວ ໃຫ້ເຜົາໄກ່ແລ້ວ ຢາກໄປຢູ່ນຳແມ່ແລ້ວ ເພາະວ່າຢູ່ນຳແມ່ແລ້ວສະບາຍເດ້ ໄດ້ໄປຫຼິ້ນ ໄປຫຼິ້ນຮອບທີບ ໄປໃສກໍໄດ້. ຢູ່ນຳເຮົາແລ້ວໄດ້ເຜົາ ຊ່ວງນີ້ຖືວ່າຍາກຫຼາຍນະ ຍາກຫຼາຍ ເຜົາໄກ່ຊ່ອຍກັນເດ້. ເຜົາໄກ່ຊ່ອຍກັນ ບໍ່ເຜົາມັນກໍກິນເບິດເນາະ. ຕອນນີ້ຢາກໜີໄປຢູ່ນຳແມ່ແລ້ວ ເບິ່ງທ່າທາງແລ້ວ. ໄກ່ກະວິດໄປຫັ້ນແຫຼະ. ເຂົາເຄີຍຫຼິ້ນຫຼາຍແຫຼະ ຮອດຍາມເຮັດວຽກແລ້ວເຂົາບໍ່ຢາກເຮັດຄືເກົ່າ. ມັນແບບວ່າມີແຕ່ຢາກຫຼິ້ນຫຼາຍຫັ້ນເດ້. ຍາມເຮັດວຽກແລ້ວບໍ່ຄ່ອຍສົນ ແຮ່ງໃຫຍ່ມາແຮ່ງກະຄິດວ່າຊິຮູ້ຈັກ ແຕ່ວ່າໃຫຍ່ມາແຮ່ງກະຂີ້ຄ້ານ ບໍ່ຢາກປານໃດ. ອາຍຸຫຼາຍຂຶ້ນແຮ່ງໃຫຍ່ຂຶ້ນ 10 ກວ່າປີ ແຮ່ງກະຊິໄປທາງໃໝ່ເລີຍບັດນີ້. ອັນນີ້ຍັງຄືວ່າ 10 ປີ ແຕ່ຍັງແບບວ່າບໍ່ຢາກອັນນັ້ນເລີຍ ບໍ່ຢາກສົນໃຈນຳວຽກເລີຍ ມີແຕ່ຢາກຫຼິ້ນຢ່າງດຽວ. ເຜົາໄກ່ຢູ່ເນາະ ປະລໍໄປແລ້ວອີກແລ້ວ ໄກ່ນີ້ກໍໄດ້. ມັນສຸ່ມແລ້ວເດ້ ມັນກໍອອກແລ້ວ ເຂົ້າກໍເບິ່ງມັນແດ່. ເວົ້າເລື່ອງຄົນໜ້ອຍກໍອາໄສຢູ່ນຳກັນ ວ່າພໍຊິໄດ້ອາໄສເຜົາໄກ່ເຜົາກາ ຮອດຍາມວຽກກໍພາກັນໜີຈ້ອຍ. ຮອດຍາມວຽກພາກັນຢາກໄປ ພາກັນໜີ. ເບິດແນວຊິວ່າຄືກັນ. ກ້າກະເຜົາ ເທິງກະຕະກ້າ ຢູ່ລຸ່ມກະເຂົ້າຫວ່ານ. ເຜົາຢູ່ຕົ້ນ ນີ້ແຫຼະພີ່ນ້ອງ ຕົ້ນຄໍໃຫຍ່ນີ້. ມື້ວານນີ້ກໍໃຫ້ພາກັນເຝົ້າຢູ່ນີ້ແຫຼະ ເຝົ້າໄກ່ ເອົາໄປຕາມໝູ່ມາຫຼິ້ນບັດນີ້ ຕາມໝູ່ມາຫຼິ້ນ ຕາມໝູ່ມາຫຼິ້ນ ຫຼິ້ນກັນ ໄກ່ເຕັມເບິດແຖວນີ້. ເຮົາລົງມາວານນີ້ໄກ່ເຕັມເບິດເລີຍ. ເທີນຫຼິ້ນເຊີ ບໍ່ສົນນຳໄກ່ ມັນກິນຈົນຊິເບິດ. ພາກັນຫຼິ້ນຢ່າງດຽວ ມີແຕ່ບອກວ່າ ບໍ່ຕ້ອງໄປເອົາໝູ່ມາດອກ ວ່າພາກັນເຝົ້າໄກ່ມັນຊິບໍ່ກຸ້ມ. ເຮົາເຝົ້າກຸ້ມຢູ່ດອກວ່າຊັ້ນ. ບັດມາເຫັນສະພາບຕົວຈິງແລ້ວ ຊ່ຳບໍ່ໄດ້ເຝົ້າວານນີ້ ຊ່ຳບໍ່ໄດ້ເຝົ້າ. ສ່ຳວ່າວາງໃຈໄວ້ບໍ່ໄດ້ ຖ້າຫາກວ່າເຝົ້າໄກ່ແຮ່ງຍັງບໍ່ໄດ້ ມີແຕ່ຢາກຫຼິ້ນຢ່າງດຽວຫັ້ນເດ. ຄົນເຄີຍຫຼິ້ນ ເຄີຍມັກ ເຄີຍຫຼິ້ນແລ້ວກະມີແຕ່ຢາກຫຼິ້ນ ບໍ່ສົນໃຈນຳວຽກນຳງານຫຍັງຂະໜາດນັ້ນ. ຄືນກະຟັງເບິ່ງມື້ນີ້ວ່າຊິມາຢູ່ບໍ່ ຊິມາຊ່ອຍເຝົ້າໄກ່ຢູ່ບໍ່ມື້ນີ້ ຫຼືແນວໃດ. ເຮົາບໍ່ຢ້ານແລ້ວດອກມື້ນີ້ ຢ້ານບໍ່ມາດອກ. ຕາມອັນນັ້ນ ເຂົາຢາກໄປຢູ່ນຳແມ່ເຂົາແລ້ວ ເຂົາຢາກໄປຢູ່ນຳແມ່ເຂົາແລ້ວ ຕອນນີ້ນະ ຢາກໄປຢູ່ນຳແມ່ທີ່ສຸດແລ້ວ ເພາະວ່າເຂົາຢາກເຮັດຫຍັງຕາມອັນນັ້ນ ບໍ່ຢາກສົນໃຈນຳວຽກນຳງານ ເພາະວ່າຢູ່ນຳແມ່ເຂົາ ມັນບໍ່ໄດ້ມີວຽກໃຫ້ເຮັດໃຫ້ຫຍັງເດ້. ບໍ່ມີວຽກໃຫ້ເຮັດ ບໍ່ມີຫຍັງໃຫ້ທຳ ຕື່ນມາກະຫຼິ້ນ ຢາກວ່າຫຼິ້ນໃສກະໄປ. ເຂົາໃຫຍ່ມາແລ້ວ ເຂົາເລີ່ມຢາກອິດສະຫຼະຂອງເຂົາແລ້ວ. ກະຄືເວົ້າເດີພີ່ນ້ອງ ຢ່າວ່າຈັ່ງຊັ້ນຈັ່ງຊີ້ເດ້ ຄັນວ່າແບບວ່າມັນບໍ່ລອດກະ ເຂົາຢາກໄປຢູ່ນຳແມ່ເຂົາອີ່ຫຼີ ເຮົາກະຊິໃຫ້ໄປຢູ່ນຳແມ່ອີ່ຫຼີເດ້ ຕາມມັນນັ້ນແຫຼະ. ເພາະວ່າຕອນນີ້ມັນເລີ່ມບໍ່ໄດ້ອີ່ຫຍັງສັກຢ່າງແລ້ວ ວຽກງານກໍບໍ່ຄ່ອຍໄດ້ແລ້ວ ມີແຕ່ຢາກໄປຫຼິ້ນ. ລໍເບິ່ງໄປ ຄັນແມ່ເຂົາໃຫ້ໄປນະ ເຂົາໄປແຕ່ເຫິງແລ້ວ ເຂົາບໍ່ມາຢູ່ແບບນີ້ດອກ. ແຕ່ວ່າແມ່ເຂົາບໍ່ມີເວລາຊື່ໆ ແມ່ເຂົາໄປເລາະ ກໍເລີຍໄປບໍ່ໄດ້. ແຕ່ນີ້ເຂົາກໍຍັງພະຍາຍາມຢາກໄປຢູ່ ຢາກໄປນອນນຳແລ້ວ ຢາກໄປຢູ່ ແລ້ວກໍໄປຢູ່ ເຂົາກໍໄປຫຼິ້ນເລີຍຫັ້ນເດ. ຖ້າວ່າໄປນອນແລ້ວກໍຂຶ້ນມາຊ່ອຍ ອັນນີ້ກໍບໍ່ວ່າຫຍັງ. ແຕ່ວ່າສົມມຸດວ່າໄປນຳແມ່ ຕື່ນມາເຂົາກໍບໍ່ໄດ້ສົນນຳວຽກ ທັງທີ່ເຮົາບອກຕື່ນມາແລ້ວມາເຝົ້າໄກ່ຊ່ອຍແດ່ເດີວ່າ ມັນກໍບໍ່ໄດ້ໜັກໄດ້ໜາດອກ ເຝົ້າໄກ່ງ່າຍໆໜຶ່ງ ໄລ່ໄກ່ອອກ ໄລ່ແລ້ວກໍແລ້ວ ຢາກຫຼິ້ນກໍຫຼິ້ນ ຫຼິ້ນໄປ. ແຕ່ຕອນນີ້ເຂົາບໍ່ສົນໃນໂຕນັ້ນນະ. ເຄື່ອງເສື້ອຜ້າທີ່ແມ່ນ້ຳຊັກໃຫ້ ໃຫ້ເກັບເດີ ກໍບໍ່ເກັບ ສະຢູ່ແຖວອັນ ຕາກຢູ່ແຖວຮົ້ວນະ ເຕັມຢູ່ ຍັງບໍ່ເກັບ ບໍ່ສົນເລີຍ. ເລີ່ມໜັກໜາແລ້ວແຫຼະ. ຫຼາຍຄົນກໍຄາດຫວັງກັບເດັກນ້ອຍສອງຄົນນີ້ ໂອ້ຍ ຢ່າໄປຄາດຫວັງກັບເຂົາຫຼາຍເດີ ວ່າຈັ່ງໃຫ້ເຂົານັ້ນໆນີ້ໆ. ເຮົາວ່າຄັນຢູ່ນຳເຮົານີ້ ຢູ່ນັ້ນບໍ່ເກີນ 2 ປີ ເຮົາຢ້ານເຂົາໄປແລ້ວ. ຕອນນີ້ນະ ເບິ່ງສະຖານະການນະ ມັນບໍ່ຄືເກົ່າແລ້ວເດ້. ໃຈມັນບໍ່ສົນແລ້ວ ໃຈມັນບໍ່ສົນ. ບໍ່ສົນ ບໍ່ເຮັດວຽກເຮັດງານ ມີແຕ່ຢາກໄປຢ່າງດຽວແລ້ວຕອນນີ້. ເຄື່ອງເສື້ອຜ້າຊັກໃຫ້ກໍຍັງບໍ່ເກັບ ອີ່ຫຍັງມັນກະແບບວ່າເປັນພາລະ ເປັນພາລະເຮົາເບິດແຫຼະນະ ເປັນພາລະຄອບຄົວເຮົາເບິດ. ແມ້ແຕ່ເຄື່ອງນຸ່ງໃຫຍ່ມາໃຫ້ຊັກ ຊັກກໍຍັງບໍ່ຊັກ ກໍຖິ້ມເຍາະໆໆໆໄວ້ຢູ່ນະ ເຕັມຢູ່. ໄດ້ເຄື່ອງໃໝ່ມາກໍນຸ່ງບໍ່ພໍຄາວ ແລ້ວກໍຖິ້ມໄປເບິດແຫຼະ ຖິ້ມໄປເບິດລະ ຖິ້ມແຖວຕາລ່າງ. ຄົນເກັບມັນກໍເມື່ອຍເກັບແລ້ວເດ້ ເມື່ອຍເກັບທີ່ສຸດຕອນນີ້. ເຮົາສອນແຕ່ແນວດີໆໃຫ້ເດ້ ສອນອີ່ຫຼີລໍ ສອນແນວດີໆ ຢາກໃຫ້ດີ ຢາກໃຫ້ຮູ້ຈັກຄວາມໃສ່ອັນນັ້ນໃສ່ນີ້ ກໍຢາກໃຫ້ອັນນັ້ນຮັກສາ ເພາະວ່າບາງທີຜູ້ໃຫຍ່ໃຈດີມາຊື້ໃຫ້ ກໍຢາກໃຫ້ຮັກສາໄວ້ ຢາກໃຫ້ອັນນັ້ນດີໆ ແຕ່ເຂົາບໍ່ສົນໃຈຫັ້ນເດ້. ກະຜູ້ໃດທີ່ອັນນັ້ນກະ ເສື້ອຜ້ານີ້ກໍຄືຫຼາຍທີ່ສຸດແຫຼະ ແຕ່ວ່າໃສ່ເທື່ອດຽວນະກໍຖິ້ມເລີຍ ໃສ່ເທື່ອດຽວຖິ້ມ ບໍ່ໄດ້ສົນ. ບາດນີ້ຜູ້ຮັບພາລະມັນບໍ່ໄຫວເດ້ ມັນເມື່ອຍນະ. ເພາະວ່າເຄື່ອງແຮງຫຼາຍ ແຮງກັບຜູ້ເກັບພີ້ແຫຼະເນາະ ຜູ້ເກັບໃຫ້ໄປແຮງເມື່ອຍ ໄດ້ຫຼາຍເທົ່າໃດແຮງເມື່ອຍ. ຄືແນວນີ້ແຮງກໍບໍ່ຢາກເກັບໃຫ້ແລ້ວ ໃຫ້ເຝົ້າໄກ່ເຝົ້າກາກໍບໍ່ໄດ້ລະ ໄປລະ ຍັນບໍ່ເກັບບໍ່ຫຍັງໃຫ້ຊ້ຳແລ້ວ ແລ້ວແຕ່ໃຜແຕ່ມັນໂລດ ຄັນແນວນີ້ ເມື່ອຍເວົ້າພີ່ນ້ອງເອີຍ ເມື່ອຍ ມີແຕ່ໄປແລ້ວແຕ່ໃຜຢາກຢູ່ໃສກໍຢູ່ໂລດບາດນີ້ ບໍ່ໄດ້ວ່າອັນນັ້ນ ຂໍແຕ່ວ່າຢ່າດຣາມາແລ້ວພໍ ແລ້ວແຕ່ເຂົາຢາກຢູ່ ເຂົາໃຫຍ່ແລ້ວເຂົາເລືອກເອງເຂົາເດີ ອັນນີ້ ເຂົາເລືອກເອງເຂົາ ເຂົາຢາກໄປຢູ່ພຸ້ນກໍຢູ່ ເຂົາບໍ່ມີຊິກິນເຂົາກໍຍັງໄປຢູ່ເດ້ດຽວນີ້ ຂໍແຕ່ຂ້ອຍໄດ້ຫຼິ້ນ ຂ້ອຍຢູ່ສະບາຍ ບໍ່ໄດ້ເຮັດວຽກຫຍັງ ແຕ່ລະມື້ຖາມມາກິນເຂົ້າກໍຍັງກິນກັບເຂົ້າເຢັນ ອາຫານນີ້ພໍມີກິນຢູ່ ຫາກມີເຂົ້າເຢັນ ກິນກັບເຂົ້າເຢັນ ກິນກັບເຂົ້າພໍ່ໃຫຍ່ອ້ອຍນີ້ແຫຼະ ທີ່ຜູ້ໃຫຍ່ໃຈດີຊື້ໃຫ້ນະ ເຂົາເອົາລົງໄປໜຶ້ງເພິ່ນເບິດ ເພິ່ນຊື້ໃຫ້ພໍ່ໃຫຍ່ອ້ອຍ ພໍ່ໃຫຍ່ອ້ອຍແທບບໍ່ໄດ້ກິນເລີຍເດີ ພໍ່ໃຫຍ່ໃຈດີເອີຍ ຊື້ໃຫ້ພໍ່ໃຫຍ່ອ້ອຍ 16 ໂລບໍ 16 ໂລກໍຄືເຂົາເອົາລົງໄປໜຶ້ງເພິ່ນເບິດແລ້ວ ພໍ່ໃຫຍ່ອ້ອຍມີແຕ່ໄປເຮັດວຽກເຮັດງານ ແລ້ວກັບມາກໍຄືບໍ່ໄດ້ກິນຮອດເຂົ້າ ເບິດ ເຂົ້າເບິດເລີຍ ເຂົາມາເອົາໄປເບິດແລ້ວ ລ່າສຸດ ໜຶ້ງກິນຢູ່ລຸ່ມພຸ້ນ ກິນກັບໝູ່ເຂົາແຊວໆຫັ້ນແຫຼະ ພໍ່ໃຫຍ່ອ້ອຍຄົນໜຶ່ງລ້ຽງຄົນທີ່ເບິດທີມ ເບິດທີມເລີຍ ກິນຫຼາຍຄົນມັນກໍເບິດ ແຕ່ສຳລັບລາວກິນນະ ໂອ້ຍ 16 ໂລນະ ກິນຈົນເມື່ອຍ ແຕ່ວ່າຕອນນີ້ນະ ລູກສາວລາວເອົາໄປໜຶ້ງສູ່ໝູ່ກິນເບິດແລ້ວ ບໍ່ເຫຼືອຫຍັງແລ້ວຕອນນີ້. ພໍ້ກັນໃໝ່ພີ່ນ້ອງເອີຍ ເບິ່ງກັນໄປມັນຊິເປັນແນວໃດ. ຄັນເຂົາວ່າຢູ່ນຳເຮົາບໍ່ໄດ້ອີ່ຫຼີ ກໍຄືເວົ້າແຫຼະ ເຂົາໄປຢູ່ນຳແມ່ເຂົາ ຕາມນັ້ນແຫຼະ ເອົາງ່າຍໆ ສະບາຍໆ.